ແກງໜໍ່ໄມ້ອີກແລ້ວ ເພິ່ງແກງມື້ຊືນນີ້ເອງ. ເຫັນອັນເຮົາເປັນໜອນບໍ່ ຄືກິນແຕ່ໜໍ່ໄມ້. ແຕ່ວ່າຕຳໜໍ່ໄມ້ສົ້ມມື້ວານນີ້ແຊບເດ້. ຕຳໃຫ້ກິນອີກແດ່. ອຸ້ຍ ຕຳແຊບນະ. ເອົາ ນີ້ ອັນນີ້ໜໍ່ໄມ້ ອັນນີ້ກໍໜໍ່ໄມ້ເຜົາບໍ່? ເອົາໄປເຜົາແລ້ວມາຄ່ຽນ ແລ້ວກໍຕົ້ມ ແລ້ວກໍໃສ່ນ້ຳຢານາງ ນີ້ຄືຊຸບນີ້ລະ ແມ່ນບໍ່ຊຸບ? ຊຸບເຂົາກໍບໍ່ໃສ່ນ້ຳ ນ້ຳໜ້ອຍໆ ຄັນຊຸບ. ຊຸບກໍອູ້ນ້ຳໜ້ອຍໆ ອູ້ໃສ່ຢານາງ ເຂົາຈະແຍກ. ເອົາ ກະອູ້ ເອີ້ນວ່າຊຸບເປັນຫຍັງຊະ? ສູດໃຜສູດມັນບໍ່? ບັດເອົາມາຕຳເອີ້ນວ່າຫຍັງຊັ້ນນະ? ບັດທີ່ເຂົາເອົາມາຕຳເດຊະ? ບັດທີ່ເຂົາເອົາມາຕຳເດ ຕົ້ມແລ້ວກໍຕຳ ຕຳ ຕຳ ໃສ່ເຂົ້າຂົ້ວ ໃສ່ຫອມນະ ເອີ້ນວ່າອີ່ຫຍັງຊະ? ໂອ້ຍ. ເອົາ ຊຸບຄືກັນຫັ້ນລະ ຊຸບຄົນລະສູດ. ໜໍ່ໄມ້ບໍ່ໄດ້ເຜົາຫະ? ໜໍ່ໄມ້ເຜົານີ້ລະ. ຊຸບ. ຊຸບເຂົາກໍໃສ່ນ້ຳຢານາງໜ້ອຍໆ. ຄືຕົ້ມໃຫ້ມັນຈືດ ແລ້ວກໍໃສ່ນ້ຳຢານາງໜ້ອຍໆ ມັນສຸກແລ້ວກໍມາຊຸບໃສ່ຄົກ. ໃສ່ນ້ຳຄຸກໆໆ ເຂົາກໍໃສ່ຫຼາຍ ຄັນແກງເຂົາກໍໃສ່ນ້ຳຫຼາຍໆ ໃສ່ເຂົ້າເບືອນຳ. ມັນກໍເຮັດໄດ້ຫຼາຍເມນູພີ່ນ້ອງ ແກງໜໍ່ໄມ້ນີ້ນະ. ມື້ວານນີ້ກໍຕົ້ມໝໍ້ໜຶ່ງກໍເບິດ ຄົນແນວຕັ້ງນັ່ງກິນ. ຈົນຊິບໍ່ໄດ້ກິນແລງຫັ້ນຕິ. ແກງແຕ່ໜໍ່ໄມ້ເປົ່າໆ ບໍ່ມີຜັກ ບໍ່ມີເຫັດຫອມໃສ່. ສຸກແລ້ວຕິ? ເອົາ ໄວແທ້. ສູດເລັ່ງດ່ວນໄງ. ໃສ່ແຕ່ອັນເນື້ອໝູໜ້ອຍໜຶ່ງ ເບິດເທົ່ານັ້ນລະ. ສູດປະຢັດບໍ່? ຊ່ວງນີ້ກະເປົາແຫ້ງເດ້. ເອົ້າ ຊ່າງວ່າແທ້. ຄວາມຈິງກໍບໍ່ໄດ້ຊື້ດອກ. ເກັບມາຫາເຫັດ ບໍ່ໄດ້ເກັບຄູ່ມື້ລະ. ບໍ່ໄດ້ລົງໄປເກັບຜັກຂ່າມາກິນກັບ ອັນນັ້ນກໍມາກິນນຳບໍ່ນີ້? ຊິບໍ່ຂຶ້ນມາບໍ່? ບໍ່ໄດ້ບອກລາວຊິກິນ. ສະບາຍດີເດີພີ່ນ້ອງ ສະບາຍດີຕອນທ່ຽງໆ ກິນເຂົ້າທ່ຽງແລ້ວ ດຽວບ່າວວົງຊິມາອັນຫຍັງເກາະ ເອົາອັນຕົ້ນສີໄຄຊິເອົາມາຕຳໝ້ຽງກ່ອນພີ່ນ້ອງ ຕຳໝ້ຽງກິນກັບໝາກກະຖິນ ມີຫົວສີໄຄ ແລ້ວກໍມີລຳຂ່ານຳ. ຕຳໝ້ຽງກິນກັບໃບກະຖິນ ບໍ່ມີໝາກ ເສຍດາຍບໍ່ມີໝາກເດື່ອ ແຕ່ກໍບໍ່ເປັນຫຍັງ ໝາກກະຖິນກໍແຊບຄືກັນ. ແລ້ວກໍມີໃບໝາກຍົມນຳພີ່ນ້ອງ ມີໝາກກ້ວຍນຳ ເພາະວ່າເຫັນໝາກກ້ວຍມັນລົ້ມຢູ່ຫັ້ນ ດຽວຊິເອົາມາກິນໝ້ຽງກ່ອນ ຫາແຕ່ແນວກິນເນາະບ່າວວົງ. ແມ່ນພີ່ນ້ອງ ບໍ່ກິນແຕ່ຕອນນອນ. ບໍ່ທັນໂທຖາມອັນອາການປ້າຊ້ຳ ເພິ່ນຍັງກວດເລືອດຢູ່ພີ່ນ້ອງ. ດຽວຈັກໜ່ອຍກ່ອນ ຈັ່ງຊິໂທຖາມ. ອັນນີ້ຈະເປັນລຳຂ່າ. ສອງລຳກໍໜ້າຈະພໍແຫຼະ ກິນສອງຄົນ. ໄວ້ໂຕເບິ່ງໂຕໜຶ່ງ ໂຕໜຶ່ງກໍໃສ່ໂລດ ຖ້າມັນກາງຄືນຜູ້ໝອງ ຜູ້ຊິຖາມແບບນີ້ ມັນບໍ່ເຊື່ອ. ອີແມ່ ແກໄດ້ຕົວ ອີແມ່ ແກແບບໄອ້ຢາຊື້ນະ ເວລາມີຂະໂມຍອີ່ຫຍັງນະ ເຂົາໃສ່ແບັດມັນຮ້ອນນະ. ແມ່ ຕອນນັ້ນ ຕອນເຮົານອນຢູ່ນະ ເຮົາຝັນເຫັນວ່າເຮົາເອົາອັນຜ້າຫົ່ມອອກຈາກຕາເລີຍ ປານນີ້ຍັງຫັນໃຈບໍ່ອອກ. ເປັນຫຍັງຫັນໃຈບໍ່ອອກ? ເຈັບແຂ້ວເດ້ ບໍ່ທັນກິນຊ້ຳ. ກະແຈໂຕນັ້ນນັ້ນ ຈັກວ່າມັນມີແບັດຢູ່ ແລ້ວເວລາ ກະແຈກັນຂະໂມຍ ຜູ້ໃດມາສູດລົດມັນກໍຊິດັງ ມັນກໍຊິດັງແຈ້ງເຕືອນ. ມີສັນຍານເຕືອນ. ແມ່ນ. ແມ່ໃຫຍ່ເພິ່ນຢ້ານລົດເພິ່ນເສຍ ບໍ່ໄດ້ນອນເບິດຄືນບໍ່? ວັນເສົານີ້. ກາງຄືນກໍອອກມານອນເຝົ້າລົດ. ກາງຄືນກໍຕື່ນມາລູບເບິ່ງລົດເດ້ ຢ້ານລົດບໍ່ຄົບ. ຕອນແລກເຮົາກໍວ່າກ້ອນແບັດອີ່ຫຍັງ ມັນຄືບໍ່ດັງຊະ? ຈັກ ລາວວ່າມັນມີໝ່ອງກົດໃນໃສແຫຼະ ບັດແລ້ວມັນດັງ. ເທົ່າໃດນີ້? ຈັກ. ກໍກົດຢູ່ໃສບັດນີ້ ມັນກໍຊິດັງ. ເຮົາຄິດວ່າລູກສອນນີ້ມັນຕ້ອງບອກອີ່ຫຍັງສັກຢ່າງໜຶ່ງໃນລູກສອນ. ເຮົາວ່າມັນຖອດມັນຫຍັງໄດ້ເນາະ. ຄັນຄົນມາຕີງ ມາຈຸ ມາບາຍລົດ ມັນຊິດັງຕັບໆໆໆ. ມັນດັງ ເພາະວ່າມັນມີ ແຕ່ວ່າເຮົາຕ້ອງເປີດສຽງສັນຍານມັນກ່ອນ. ດຽວເຮົາຊິໄປຮອດຫວຽດ ເຮົາຊິຖາມມັນໃໝ່ ຫຼືວ່າເຂົາຈີ້ມໃນໃສຂອງມັນບໍ່? ຈັກ. ເອົາ ມັນບໍ່ໄດ້ໃສ່ລົດ ມັນຊິດັງເຮັດຫຍັງ? ດັງ ເພາະວ່າທັນທີທີ່ຂະຫຍັບ ເຮົາເປີດໄວ້ແລ້ວ. ກຸນແຈກັນຂະໂມຍ. ມັນຄືບໍ່ດັງ? ເທົ່າໃດນີ້? ຈັກ ໄອ້ຍາມຊື້ມາແຕ່ໃສ ແຖວຫ້າງນີ້ແຫຼະ. ຊື້ໃຫ້ບັກຫາມ ວ່າບັກຫາມໄປເຂົ້າໂຮງຮຽນນະ. ໃຊ້ຢູ່ບໍ່ລະ? ໃຊ້. ຢູ່ບ້ານນັ້ນຂະໂມຍຫຼາຍ. ໂອ້ຍ ຈັກຢູ່ໃສ. ຊື້ຫຍັງ? ລົດຈອດຢູ່ເຮືອນກໍຊິຊື້. ກັນຂະໂມຍ ກັນຂະໂມຍໂຕກໍໄດ້ນອນ. ຊື້ມາໃສ່ຢ່າງໜ້ອຍແມ່ໃຫຍ່ກໍຊິໄດ້ນອນສະບາຍໃຈຫັ້ນນະ. ມັນໄປຫັ້ນໄປນີ້. ຫຼຸດໄປມາເພີ່ມຊິໄດ້ຢູ່ ມັນບໍ່ຫຼຸດ ຖ້າມັນເພີ່ມສີ່ກໍດີ ຢ່າມັນຫຼຸດລົງ ເນາະ ຢ້ານມັນຫຼຸດນີ້ບັນຫາໃຫຍ່. ເຮີ້ຍ ຍັງດີ ຄືທ່ຽວໄປທ່ຽວມາແທ້. ຮຽບຮ້ອຍ ນ້ອງໄປຫຼິ້ນນຳ. ມັນເພີ່ມບໍ່ເປັນຫຍັງ ມັນຫຼຸດນີ້ເລື່ອງໃຫຍ່. ໂອ້ຍ ວ່າຊັ້ນແລ້ວຫາ ປຸກເບິດທຸກຄົນ. ຫຍັງຫຼຸດ? ລົດ ລືມ ແຕ່ກີ້ມັນມີສາມ ແຕ່ມັນມີສີ່ ໃກ້ທີ່ມັນເພີ່ມ ໂອ້ ແລ້ວມັນຫຼຸດລົງແລ້ວພໍແຮງ. ເອົາໃສ່ອີ່ຫຍັງອີ່ແຫຼະນັ້ນ. ເຮົາບໍ່ໄດ້ຮູ້ວ່າລາວອັນ ເປັນ ຈັກເປັນຈັກໂມງ. ລາວມາເວົ້າມື້ເຊົ້ານີ້ ເທິງເວົ້າເທິງຊິໃຫ້ ຍ່າງເຂົ້າໄປຜູ້ໃດໄອ ເອົ້າ ເຮົາວ່າເປັນອີ່ຫຍັງ ວ່າຜູ້ຢູ່ຫ້ອງນ້ຳມັນກໍໄຫ້ ເປັນອີ່ຫຍັງ. ສາວທອງນະບໍ່? ແຕ່ອີ່ຕົນລາວ. ໂອ້ຍ ອີ່ແມ່ນັ້ນລຸກບໍ່ໄດ້ ແຕ່ວ່າມານີ້ຈົມຂີ້ຈົມຍ່ຽວ ສັກຢານຳແພດລອງແລ້ວ ເພາະວ່າອັນຄ້ານໄປກິນເຂົ້າກໍລົ້ມລົງ ລູກວ່າ ກູກໍເຫັນລົ້ມທຳອິດ ກູກໍເສີຍຢູ່ເນາະ ບາດເພິ່ນລົ້ມຮອບສອງ ກູຈັ່ງໄປຈູງ. ແມ່ນ ລາວປວດເອັນງອນ ມື້ວານລາວໃຫ້ອີ່ນ້ອຍນວດໃຫ້ຢູ່. ດຽວມາຕຳໝ້ຽງກ່ອນພີ່ນ້ອງ. ຜູ້ຖ້າກິນກໍຖ້າກິນຢູ່ ດຽວຊິຕຳເຄັມໆສູ່ກິນ. ມື້ນີ້ບໍ່ໄດ້ໄປໃສ ຢູ່ເຮືອນ. ທາງນອກໂຍບໍ່? ທາງນອກໂຍບໍ່? ຄັນຢູ່ເຮືອນນະ ຫາແຕ່ແນວກິນເດ້ພີ່ນ້ອງ ບໍ່ກິນແຕ່ຕອນນອນ ຄືວ່າຫັ້ນລະ. ອັນນີ້ຄືອະໄລ? ອັນນີ້ຄືຫົວສີໄຄກັບລຳຂ່າ. ດຽວເອົາບ່ວງກ່ອນ. ປ້ານະເພິ່ນອັນໄປຮອດໂຮງໝໍນະພີ່ນ້ອງ ຢູ່ໃນສະຫວັນໃນຕົວເມືອງນັ້ນລະ ຢູ່ໂຮງໝໍປະຈຳແຂວງ. ຕອນນີ້ກໍຍັງກຳລັງລໍຖ້າຜົນກວດເລືອດຢູ່. ໂອ້ຍ ເວົ້າໄປອັນ ກະຫຼິ້ນພັນໄປ. ເພິ່ນເປັນດົນແລ້ວພີ່ນ້ອງ ຕັ້ງແຕ່ເດືອນ 6 ພຸ້ນລະ ຕັ້ງແຕ່ດຳນາພຸ້ນລະ ລາວບໍ່ຄ່ອຍສະບາຍ ເປັນແບບອອດໆແອດໆ ແບບເຈັບຕາມເສັ້ນຕາມເອັນ ກະບໍ່ຮູ້ວ່າເປັນໂລກຫຍັງ. ລຸງກະຄືກັນພີ່ນ້ອງ ລຸງກະເຈັບອອດໆແອດໆ ສ່ວນສາວທອງກະກະເພາະຂຶ້ນ ເປັນກະເພາະ. ສາວທອງນະໄປກວດຢູ່ໂຮງໝໍຢູ່ປາກຊ່ອງນີ້ ມື້ວານນີ້ພີ່ນ້ອງ ໄປແຊ່ນ້ຳເກືອ ແລ້ວກະມາຕອນແລງເພິ່ນວ່າປາກກະເປັນຕໍ ບາດນີ້ ໂອ້ ກະເປັນຕາອີ່ຕົນ. ຕຳໝ້ຽງກະບໍ່ໄດ້ກິນດົນແລ້ວ ມັນບໍ່ມີໝາກເດື່ອແມ່ ເສຍດາຍໂຕນີ້ລະ ເສຍດາຍບໍ່ມີໝາກເດື່ອ ມັນຂອງຄູ່ກັນ. ຕ້ອງຕຳແຫຼກໆ ມັນຈັ່ງຊິບໍ່ຄາຄໍ. ພໍ ໃສ່ນ້ຳຕານລົງໄປ ໃສ່ຜົງນົວພີ່ນ້ອງ. ພໍແລ້ວ ໃສ່ຫຼາຍມັນຊິນົວ ມັນຊິນົວເລິກ. ອັນນີ້ປາແດກ ຕ້ອງໃສ່ປາແດກແບບປາແດກສົດໆເລີຍ ມັນຈັ່ງຫອມ. ມັນເປັນຢູ່ບໍ່ນີ້ຫະ? ໂອ້ ບໍ່ຊົງຊິແຊບ ດຽວໃສ່ປາແດກປຸກ. ໃສ່ແນວດຽວກ່ອນ ໃສ່ຫຼາຍມັນຊິເຄັມ. ໃສ່ໝາກນາວກ່ອນ ອາດຈະເປັນໝາກນາວສີໜ່ວຍໃຫຍ່. ພໍ ບໍ່ແຊບກໍຕ້ອງກິນ ເພາະວ່າມັນເຮັດແລ້ວແລ້ວ. ສີສັນເປັນຕາຊິເຜັດແທ້ພີ່ນ້ອງ. ອັນນີ້ຈະເປັນໝາກກ້ວຍໜ້ອຍພີ່ນ້ອງ. ເຫັດກໍບໍ່ອອກ ຄັນວ່າຝົນຕົກກໍວ່າຝົນຕົກເລີຍ ຄັນວ່າແດດມັນຄືບໍ່ອອກຊະ ມັນເປັນນຳຫຍັງ? ຢ່າງຄືຕຳໝາກມ່ວງໄວ້ໃນນີ້ ມີໄຟຂຶ້ນ ຢ່າງນີ້. ໂອ້ຍ ອັນໂທລະສັບອັນລຸງຊິ ເອົາພີ້ ເອົາພີ້ ນີ້ມາ ນີ້ມາ ນີ້ມາເອົາ ນີ້ມາ ນີ້ ນີ້ ໂອ້ ໂອ້ ເນັ້ນອັນຄັກ ຄັກຕັງເນາະ. ເອົາໃຫ້ມາ ເປັນຫຍັງດອກ. ເອົາ ຄືວ່າເຂົາຢາກໄດ້ໂທລະສັບ ບໍ່ມີໃຜໃຫ້ເຂົາ ບໍ່ມີ ບໍ່ມີ. ມາ ມາພີ່ນ້ອງ ຕຳໝ້ຽງ ແຊບ ເຂົາເຮັດລຸ້ນໃດນີ້ ແຊບຢູ່ບໍ່? ໄດ້ຈອງໄວ້ເລີຍ ຕົວນີ້ກໍເອົາກິນໄປເກັບໄວ້ໃຫ້ກິນໃນກະຕ່າ ພີ່ເຄັມ ຫວານພໍດີ ງານ ລາວວ່າແຊບເດ້ນະ. ມັນຄືພໍໄວ້ແທ້ ໃຜກໍບໍ່ກິນນຳ ກິນບໍ່ແມ່ໃຫຍ່? ເອົາແມ່ໃຫຍ່ນີ້ ເອົາແມ່ ເອລຊາ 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 ໂອ້ຍ ໄປມາກິນນົມໄປ ບາຍບາຍພີ່ ບາຍບາຍ. ຈະຄືໃຜ? ຄືແມ່ມັນ ແມ່ມັນກໍຄື ບັດປາກບໍ່ຄືພໍ່ ຄືແມ່ວ່າປາກ ຄືປາກແມ່ ມາກິນແມ ມັນມີຄືໜ້າແຕ່ບ່ອນ ຄືວ່າຄືໜ້າມັນໜ້າຕາດີໄດ໋ ແບບດັງມັນກໍໂດ່ງ ໜ້າມັນກໍຄົມ ມັນຄືຊຸມໄອ້ເຫຼັ້ນເນາະ ຢາກກໍມາກິນ ເອົາ ບໍ່ຢາກ ຜິວພັນອັນດຽວກັບ ໄປເບິ່ງ ໄປເບິ່ງໃຫ້ມັນແລ້ວຊະ ມັນປານນັ້ນ ແຫຼະ ກ້ວຍໜ້ອຍ ຕົ້ນມັນຫັກ ບໍ່ ໄປປາກຊ່ອງໃນລົດມັນເພ ເຮືອນລຸງນ້ອຍ ແປງຢູ່ ແປງຢູ່ ແປງຢູ່ແລ້ວງ່າຍ ສອງສາມມື້ ຈະໄປຂີ່ຊາເລັງໄປໂລດແຫຼະ ນຳປາກຊ່ອງໜຶ່ງ ຂີ່ບໍ່ຊາເລັງ ຊິເບິ່ງກໍບໍ່ໃຫ້ເບິ່ງ ຊິໄປກໍບໍ່ໃຫ້ໄປ ເອົາ ເຮັດແຕ່ຫູແຕ່ຕາແຕ່ນ້ອຍ ຄືເຂົາຮຽນບໍ່ເຫັນຕົວໜັງສືໃນກະດາດ ເຫັນບໍ່ ກູຈະຕຳເບົາຕຸ້ຍເກືອບວົງໃຫຍ່ກັບເບົາຕຸ້ຍຕຳກັນ ໂອ້ຍ ຈະມາແດງແຄດ ມັນບໍ່ໄດ້ເຜັດ ນີ້ມັນເບົາຕຸ້ຍເລີຍ ກິນບໍ່ລູກ ຫຍັງ ແມ່ ຕຳໝ້ຽງ ກິນ ເລື້ອຍໆ ເຂົາໄປໃນເຮືອນກໍໄປຕຳກົກເສົາທາງເຂົາ. ໂອ້ ຕຳໝາກກົກເສົາ. ບັດນີ້ຊິບໍ່ຕັດໄມ້ສັງໄພເປັນໝາກແລ້ວ ບໍ່ຕຸ້ຍເປັນຫ້າວໄປ ໄປນຳໄມ້ເດ້ບັດນີ້. ຄ່ອຍຕຳຢູ່ ເຫັນບໍ່ ມີບົວຕົວນັ້ນເຂົາກໍເຮັດຫ້າວໃຫ້ ໄຕ່ໄປຫ້ອງນ້ຳກໍໄຕ່ໄປນຳໄມ້ ຈັບລູກໄມ້ ລູກໄມ້. ໂອ້ຍ ເຜັດໆ ຫຼືວ່າເຮົາບໍ່ມັກແນວນີ້ບໍ? ຄືບໍ່ມັກອາຫານລົດຈັດ. ແຊບ. ໄປຂ້າວຕະກີ້ ມັນຄືບໍ່ສົ້ມ? ມັນຝາດ. ເຮົາບໍ່ຄ່ອຍມັກກິນເດ້ ເພາະວ່າມັນແຂງ. ກືນລົງໄປແລ້ວມັນແຂງ. ແຕ່ເກົ່າໃບມະຍົມມັນກໍມີລົດຊາດສົ້ມໆໜ້ອຍໜຶ່ງ ມັນຄືຜາດເລີຍ. ແມ່ນຊະບໍ່ ໃບມະຍົມນີ້? ແມ່ນຫັ້ນແຫຼະເນາະ. ປາບໍ່ມີອາຫານ ແລ້ວບໍ່ໄປບັກຕອງບໍ່ ປາກໍເບິດແລ້ວ. ບໍ່ໄດ້ມີ. ເອົາໄປນີ້ເປັນຫຍັງ? ໄປຊື້ຫຍັງລະ? ເງິນຂ້ອຍ. ມາຮອດນີ້ ບ່າວວົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງຕ້ອງຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ທີ່ເຂົ້າມາຄອມເມັນ ກົດໄລກົດແຊ ເຂົ້າມາເປັນກຳລັງໃຈໃຫ້ບ່າວວົງ. ດຽວພໍ້ກັນໃໝ່ພີໜ້າພີ່ນ້ອງ. ສະບາຍດີ.